ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການນຳສະເໜີຂ່າວພາກຄ່ຳປະຈຳວັນ, ລາຍງານຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນຄ່ຳຄືນນີ້ພົບກັບທ່ານຜູ້ຊົມ ວັນເສົາ ວັນທີ 19 ພຶດສະພາ 2018 ກັບພວກເຮົາທັງສອງ ຈິນດາ ສີພາລາ ແລະ ຂ້າພະເຈົ້າ ອານຸມາ ລັດທິດາ ລາຍງານຂ່າວພາກຄ່ຳ. ແລະ ມາຕໍ່ທີ່ບໍລິສັດ BST ໄດ້ນຳເອົາເຄື່ອງອຸປະໂພກບໍລິໂພກລວມມູນຄ່າ 100 ລ້ານກີບ ໄປຊ່ວຍເຫຼືອປະຊາຊົນບ້ານສັນແຟນ ເມືອງຄຳ ແຂວງຊຽງຂວາງ ທີ່ຖືກອັກຄີໄພໃນວັນທີ 7 ພຶດສະພາ 2018 ທີ່ຜ່ານມາ. ໃນວັນທີ 15 ພຶດສະພາ 2018 ທີ່ຜ່ານມາ, ບໍລິສັດ BST ນຳໂດຍທ່ານ ຖານ ຈືເຊິນ ປະທານບໍລິສັດ BST ນຳເອົາເຄື່ອງອຸປະໂພກບໍລິໂພກໄປຊ່ວຍເຫຼືອປະຊາຊົນບ້ານສັນແຟນ ກຸ່ມບ້ານນ້ຳລ້ຽງ ເມືອງຄຳ ແຂວງຊຽງຂວາງ ທີ່ຖືກອັກຄີໄພໃນວັນທີ 7 ພຶດສະພາທີ່ຜ່ານມາ. ເຄື່ອງທີ່ນຳມາຊ່ວຍເຫຼືອໃນຄັ້ງນີ້ມີເຂົ້າສານ, ນ້ຳດື່ມ, ອາຫານແຫ້ງ ແລະ ເຄື່ອງໃຊ້ໃນຄົວເຮືອນອື່ນໆ ລວມມູນຄ່າ 100 ລ້ານກີບ. ຕາງໜ້າໃຫ້ປະຊາຊົນກ່າວຮັບເຄື່ອງຊ່ວຍເຫຼືອດັ່ງກ່າວ ໂດຍທ່ານ ລີທໍ ຫົວໜ້າກຸ່ມບ້ານນ້ຳລ້ຽງ. ແລະ ເປັນໝີ່ ແຕ່ລະຫ້ອງການກໍໄດ້ມາຊ່ວຍເຫຼືອພໍ່ແມ່ປະຊາຊົນຂອງພວກເຮົາຢ່າງຫຼວງຫຼາຍ, ເຮັດໃຫ້ປະຊາຊົນ ຊີວິດການກິນຢູ່ຂອງພໍ່ແມ່ປະຊາຊົນພັດຟື້ນຄືນໄດ້ໜ້ອຍໜຶ່ງວ່າຊັ້ນຊະ. ແລ້ວເພິ່ນກໍໄດ້ເອົາສັງກະສີເນາະ ເອົາໄມ້ມາ, ພ້ອມກັນນັ້ນ ແຕ່ລະພາກສ່ວນກໍໄດ້ເອົາເຂົ້າ ຖືວ່າມາຊ່ວຍເຫຼືອ ຫຼືວ່າທາງກຸ່ມພວກເຮົາກໍໄດ້ປຸກລະດົມໃນທົ່ວກຸ່ມ ໃຫ້ຄອບຄົວໜຶ່ງ 20,000 ກີບ ໃຫ້ມາຊ່ວຍເຫຼືອພໍ່ແມ່ປະຊາຊົນບ້ານທີ່ວ່າຖືກອັກຄີໄຟເຄາະຮ້າຍນີ້. ໃນນາມຂ້າພະເຈົ້າຕາງໜ້າໃຫ້ພໍ່ແມ່ປະຊາຊົນ ກໍຄືອຳນາດການປົກຄອງບ້ານ ຂໍຮູ້ບຸນຄຸນຢ່າງສູງໆ ມາຍັງການນຳພາກລັດ ທີ່ວ່າເຫັນວ່າບ້ານຂອງພວກເຮົາຖືກອັກຄີໄຟ ແລະ ເພິ່ນກໍບໍ່ປ້າບໍ່ວາງ ແລ້ວກໍມີການຊ່ວຍເຫຼືອນັບແຕ່ມື້ວັນທີ 8 ມາເຖິງປັດຈຸບັນນີ້. ສະແດງຄວາມຂອບອົກຂອບໃຈມາຍັງບໍລິສັດ PFT ທີ່ວ່າໄດ້ປະກອບເປັນເຂົ້າເປັນ 200 ກະເປົາ ແລະ ເຄື່ອງກິນຕ່າງໆເນາະ ເປັນມູນຄ່າຖືວ່າ 100 ລ້ານ ມາຊ່ວຍເຫຼືອເກື້ອກູນໃຫ້ແກ່ພໍ່ແມ່ປະຊາຊົນເນາະ. ມູນຄ່າຖືວ່າ 100 ລ້ານນີ້ກໍບໍ່ແມ່ນນ້ອຍ ແລ້ວເພິ່ນໄດ້ມາຊ່ວຍເຫຼືອພວກເຮົາ. ບ້ານສັນແຟນເປັນບ້ານຊົນເຜົ່າລາວພ້ອງ ຂຶ້ນກັບກຸ່ມນ້ຳລ້ຽງ ເມືອງຄຳ ແຂວງຊຽງຂວາງ ມີ 44 ຫຼັງຄາເຮືອນ, ມີພົນລະເມືອງ 300 ກວ່າຄົນ ໄດ້ປະສົບອັກຄີໄພໃນເວລາ 16 ໂມງຂອງວັນທີ 7 ພຶດສະພາ 2018 ເຮັດໃຫ້ເຮືອນປະຊາຊົນເສຍຫາຍ 41 ຫຼັງຄາເຮືອນ, ມີລົດຈັກ, ໂຮງສີເຂົ້າ ແລະ ເລົ້າເຂົ້າຈຳນວນໜຶ່ງຖືກໄຟໄໝ້. ປັດຈຸບັນມີປະຊາຊົນ 200 ກວ່າຄົນທີ່ໄດ້ຮັບຜົນກະທົບ, ຂາດອາຫານ, ນ້ຳດື່ມ ແລະ ອື່ນໆ. ດັ່ງນັ້ນຈຶ່ງຮຽກຮ້ອງໃຫ້ທຸກຄົນໃນສັງຄົມໃຫ້ການຊ່ວຍເຫຼືອດ້ວຍ.